ທັກທາຍສະບາຍດີພີ່ນ້ອງ. ໂອ້ໂຫ ມື້ນີ້ຟ້າຝົນຕົກອີກແລ້ວພີ່ນ້ອງ. ລົດເຮົາຢ້ານອອກແຕ່ເຮືອນບໍ່ໄດ້ຢູ່ມື້ນີ້. ເຮົາມາໃຫ້ເບິ່ງບັນຍາກາດຕອນເຊົ້າຝົນຕົກພີ່ນ້ອງ. ໂອ້ ຕົກເບິດຄືນພີ່ນ້ອງ. ມື້ນີ້ລົດຄັນໜຶ່ງບໍ່ໄດ້ເອົາເຂົ້າໃນຊ້ຳ ລົດເສຍບັງນະ. ລົດຄັນນີ້ຢູ່ໃນພີ່ນ້ອງ. ມື້ນີ້ບໍ່ຮູ້ວ່າຊິເດີນທາງໄປໄດ້ຫຼືບໍ່ ມາຮັບລູກຄ້າພີ່ນ້ອງເນາະ. ຖ້າວ່າໄປບໍ່ໄດ້ກໍຊິຂໍແຈ້ງລູກຄ້າວ່າໂຈະໄປກ່ອນເດີ ບໍ່ໄດ້ໄປທາງໃດ ກໍຊິແຈ້ງຄືນອີກເທື່ອໜຶ່ງເດີພີ່ນ້ອງເດີ. ເພາະວ່າຝົນຕົກເບິດຄືນພີ່ນ້ອງ ບໍ່ຮູ້ວ່າລູກຄ້າເຮົາຊິອອກຈາກບ້ານໄດ້ບໍ່. ຄັນອອກບໍ່ໄດ້ເຮົາກໍໄປບໍ່ໄດ້ພີ່ນ້ອງເນາະ. ນີ້ຄືພາບບັນຍາກາດເດີພີ່ນ້ອງເດີ ຝົນຕົກຍາມເຊົ້າ ໜາວຈິ້ວເລີຍພີ່ນ້ອງ. ໂອ້ໂຫ ບໍ່ຢາກໄປທາງໃດເລີຍຄັນນີ້ ນອນເວັນຢ່າງດຽວແລ້ວຄັນນີ້. ກາບທັກທາຍສະບາຍດີພີ່ນ້ອງ ມື້ນີ້ ໂອ້ໂຫ ຟ້າຝົນຊົນລະປະທານພີ່ນ້ອງ ບໍ່ຮູ້ວ່າຊິເອົາລູກຄ້າໄປໄດ້ຫຼືບໍ່ພີ່ນ້ອງ. ມື້ນີ້ຝົນຕົກພີ່ນ້ອງ ຕົກແທ້ຕົກວ່າ ຕົກຄັກຕົກແນ່ເບິ່ງພີ່ນ້ອງ. ລົດເຮົາຄັນໜຶ່ງຍັງຢູ່ນອກພີ່ນ້ອງ ເຂົ້າມາບໍ່ໄດ້ ເພາະວ່າມັນເຂົ້າໄດ້ທັງສອງເບື້ອງ ແຕ່ວ່າບໍ່ຮູ້ວ່າຊິໄປໄດ້ຫຼືບໍ່ມື້ນີ້ເນາະພີ່ນ້ອງເນາະ. ຖ້າໄປບໍ່ໄດ້ກໍແຈ້ງລູກຄ້າອີກເທື່ອໜຶ່ງເດີວ່າໄປບໍ່ໄດ້ເດີ ຝົນຕົກເດີພີ່ນ້ອງເດີ. ດຽວໃຫ້ເບິ່ງບັນຍາກາດຝົນຕົກພີ່ນ້ອງ ຕົກເອົາແທ້ເອົາວ່າເດີພີ່ນ້ອງເດີ. ມື້ນີ້ອາດຊິໄປສົ່ງລູກຄ້າບໍ່ໄດ້ ໄປໄທມາລາວເດີພີ່ນ້ອງເດີ. ສະນັ້ນລະ ຂໍຢຸດແດ່ເດີພີ່ນ້ອງ ຢຸດແດ່ມື້ໜຶ່ງ ເພາະວ່າຝົນຕົກແຮງພີ່ນ້ອງ. ເບິ່ງບັນຍາກາດຝົນຕົກເນາະ.